ມາມື້ນີ້ກໍສະບາຍດີພີ່ນ້ອງ ກາບໄຫວ້ທັກທາຍກັນທຸກຄົນເນາະ. ກິນກາເຟຍາມເຊົ້າ ສະບາຍເພື່ອນມິດສະຫາຍໝູ່ຄູ່ຮັກແພງ. ມື້ນີ້ກໍບໍ່ມີຫຍັງ ນັ່ງກິນກາເຟຍາມເຊົ້າເນາະ ກໍແຕ່ງໂຕຊິເຂົ້າປ່າຄືເກົ່າ ຫາຕໍ່ໄກ່. ພີ່ນ້ອງ ເອົາກາເຟກ່ອນຍາມເຊົ້າ ຈັ່ງກ້າວເຂົ້າປ່າເນາະ ເພາະວ່າໄປຫາກິນຕາມທຳມະຊາດ ຊີວິດວິຖີບ້ານນອກເນາະ ພີ່ນ້ອງເນາະ. ຫາຕໍ່ໄກ່ຂອງປ້ອມບໍ່ ເຈົ້າ ເຈົ້າ. ຕິດຕາມຊົມນຳກັນຄລິບຕໍ່ໄປເນາະ ພີ່ນ້ອງເນາະ. ມື້ນີ້ຊິເຂົ້າປ່າຕໍ່ໄກ່ເບິ່ງວ່າຊິໝານນຳເຂົາຢູ່ບໍ່ມື້ນີ້ເດີ. ຜູ້ໃດມັກຕໍ່ໄກ່ເພື່ອນມິດສະຫາຍກະກົດໄລ ກົດແຊ ກົດອັນນັ້ນ ຕິດຕາມນຳເດີ.